ເກີບກະປົກ ຂຽນໂດຍ ອຸທິນ ບຸນຍາວົງ ແຕ້ມໂດຍ ອະນຸພົງ ຂຸນພິທັກ. ບຸນຫຼົງຍ່າງໄປຕາມແຄມທົ່ງນາໃກ້ບ້ານຂອງລາວ. ບາງບ່ອນດິນເປັນຕົມ, ເວລາລາວຍ່າງໄປ ເກີບແຕະດີດຂີ້ຕົມຟົ້ງໃສ່ໂສ້ງຂ້າງຫຼັງຈົນເປື້ອນເປິ. ເມື່ອມາຮອດແຄມໜອງ, ບຸນຫຼົງໄດ້ຍິນສຽງເປັດນ້ອຍຮ້ອງດັງກິບ ກິບ ກິບ. ລາວຫຼຽວເບິ່ງທາງຊ້າຍ ແລະ ທາງຂວາ, ແຕ່ບໍ່ເຫັນເປັດນ້ອຍຈັກໂຕ. ລາວຍ່າງໄປມໍ່ກະໂປະໝາກພ້າວທີ່ຂວ້ຳຢູ່, ມີສຽງເປັດນ້ອຍດັງອອກມາ ກິບ ກິບ ກິບ. ລາວປະຫຼາດໃຈທີ່ເຫັນວ່າກະໂປະຮ້ອງເປັນ. ລາວຫງາຍກະໂປະຂຶ້ນ ແລະ ເຫັນເປັດນ້ອຍ. ເມື່ອມີຜູ້ມາຊ່ອຍເອົາຕົນອອກ, ເປັດນ້ອຍດີໃຈຫຼາຍ, ມັນເວົ້າວ່າ ຂອບໃຈຫຼາຍໆ, ຂ້ອຍຊິບໍ່ລືມເຈົ້າຈັກເທື່ອທີ່ຊ່ອຍຂ້ອຍອອກມາ. ບຸນຫຼົງບໍ່ເຂົ້າໃຈ ເປັນຫຍັງກະໂປະຈຶ່ງງ່ວມເປັດນ້ອຍ. ລາວຖາມວ່າ ເຮັດຈັ່ງໃດຈຶ່ງໃຫ້ກະໂປະງ່ວມຫົວ? ເປັດນ້ອຍ ຂ້ອຍເຫັນກະໂປະຫງາຍຢູ່, ຄິດວ່າຊິມີຫຍັງກິນ, ຈຶ່ງຂຶ້ນໄປຢຽບຂອບ, ມັນເລີຍປີ້ນງ່ວມຫົວຂ້ອຍ. ບຸນຫຼົງ ໂຕມາຜູ້ດຽວບໍ? ເປັດນ້ອຍ ຂ້ອຍມານຳແມ່ ແລະ ເປັດນ້ອຍອື່ນໆ, ອ້າຍນ້ອງກັນອີກຫຼາຍໂຕ. ຂ້ອຍຮ້ອງແລ້ວຮ້ອງອີກ, ແຕ່ບໍ່ມີຜູ້ໃດມາຊ່ອຍຂ້ອຍເລີຍ. ແມ່ ແລະ ເປັດນ້ອຍອື່ນໆເດ? ເປັດນ້ອຍ ຈັກໄປຮອດໃສແລ້ວບຸ? ບຸນຫຼົງ ອີ່ຕົນນໍ ມາພັດຫຼົງແມ່ຢູ່ກາງທົ່ງນາ. ໄປ, ອ້າຍຊິພາໄປຊອກຫາແມ່. ເປັດນ້ອຍດີໃຈທີ່ມີຜູ້ມາຊ່ອຍ. ຄາວໜຶ່ງມັນຫົວຂຶ້ນ. ອ້າຍ, ອ້າຍ, ໂສ້ງເສື້ອເຈົ້າທາງຫຼັງນະ ເປື້ອນແຕ່ຂີ້ຕົມ. ຊັ້ນຫວາ? ເອີ, ຄືຊິແມ່ນເກີບແຕະດີດຂີ້ຕົມຟົ້ງໃສ່. ເປັດນ້ອຍ ເອົາກະໂປະນີ້ແມ້ເຮັດເກີບ, ມັນຈຶ່ງຊິບໍ່ດີດ. ບຸນຫຼົງຄິດບໍ່ອອກ ຈຶ່ງຖາມວ່າ ເຮັດຈັ່ງໃດ? ເປັດນ້ອຍ ປີກາຍນີ້ຂ້ອຍເຫັນລຸງຄົນໜຶ່ງ ເວົ້າວ່າປີກາຍພຸ້ນຫວາ, ໂຕເກີດດົນປານໃດແລ້ວ? ເປັດນ້ອຍ ເອີ ເອີ ຫວ່າງເດືອນແລ້ວນີ້ແຫຼະ. ລຸງຄົນໜຶ່ງເອົາເຊືອກສອດໃສ່ຕາກະໂປະໝາກພ້າວ, ເອົາມືຈັບເຊືອກໄວ້, ສ່ວນຕີນຢຽບກະໂປະທີ່ຢູ່ສົ້ນເຊືອກເບື້ອງລະກິ່ງ ແລ້ວຍ່າງໄປ. ຊັ້ນຕິ, ອ້າຍຊິລອງເຮັດເບິ່ງກ່ອນ. ແລ້ວທັງສອງກໍຍ່າງເລາະໄປຕາມແຄມທົ່ງນາ, ມຸ່ງໜ້າສູ່ໜອງທີ່ຢູ່ຫ່າງອອກໄປຈັກໜ່ອຍ. ເປັດນ້ອຍ ແມ່ຄືຊິຢູ່ແຄມໜອງເບື້ອງນັ້ນພຸ້ນ. ບຸນຫຼົງ ແມ່ໂຕບໍ່ຮູ້ດອກ ວ່າມີລູກຜູ້ໜຶ່ງພັດຫຼົງຍ້ອນກະໂປະງ່ວມຫົວ. ເປັດນ້ອຍ ບໍ່ຮູ້ແທ້, ແມ່ມີລູກຫຼາຍ ແຕ່ບໍ່ຮູ້ນັບ. ບຸນຫຼົງ ເພາະສະນັ້ນຕ້ອງລະວັງ, ພະຍາຍາມຢູ່ໃກ້ໆແມ່, ແມ່ໄປໃສຕ້ອງໄປນຳແມ່. ເປັດນ້ອຍ ຂ້ອຍກໍລະວັງ ບໍ່ໄປໄກແມ່, ແຕ່ກະໂປະນີ້ຕິ ເປັນອັນຕະລາຍ, ຄົນເອົາມາຖິ້ມຊະຊາຍໂພດ ທັງກະປ໋ອງ. ບຸນຫຼົງ ອັນຕະລາຍແທ້ ມີເດັກນ້ອຍຕາຍຍ້ອນກະໂປະພຸ້ນໃດ໋. ເປັດນ້ອຍ ປານນັ້ນພຸ້ນຫວາ, ກະໂປະງ່ວມຫົວເດັກນ້ອຍຕາຍຕິ? ບໍ່ແມ່ນຈັ່ງຊັ້ນ, ຄືກະໂປະກະປ໋ອງທີ່ຫງາຍຢູ່ຫັ້ນ ມັນມີນ້ຳ, ແລ້ວຍຸງລາຍກໍມາໄຂ່ໃສ່, ຍຸງລາຍແຜ່ຂະຫຍາຍ ແລະ ໄປກັດເດັກນ້ອຍ, ແລ້ວເດັກນ້ອຍກໍເປັນໄຂ້ເລືອດອອກຕາຍ. ເປັດນ້ອຍ ຈັ່ງຊັ້ນຫວາ, ບໍ່ເປັນຕາຖິ້ມກະໂປະກະປ໋ອງຊະຊາຍໄດ໋ເນາະ. ບໍ່ຄວນ. ເອີ ເຫັນແມ່ກັບເປັດນ້ອຍອ້າຍນ້ອງຂອງໂຕແລ້ວຫັ້ນເດ. ດີໃຈອີ່ຫຼີ, ຂອບໃຈທີ່ອ້າຍມາສົ່ງ. ບໍ່ເປັນຫຍັງ, ມື້ໜ້າພົບກັນໃໝ່, ໄປແລ້ວເດີ. ເຈົ້າ, ເຈົ້າ, ໄປດີ. ບາດເຈົ້າເຮັດເກີບກະໂປະແລ້ວ, ໃສ່ມາໃຫ້ຂ້ອຍເບິ່ງແດ່. ບຸນຫຼົງຕົກລົງ. ບຸນຫຼົງຫາເອົາກະໂປະໝາກພ້າວມາ, ເອົາເຊືອກສອດໃສ່ຮູກະໂປະ ຫຼື ທີ່ເອີ້ນວ່າຕາໝາກພ້າວ, ແລ້ວຂອດເຊືອກໄວ້. ເພື່ອບໍ່ໃຫ້ມັນຫຼຸດອອກ. ເມື່ອທັງສອງສົ້ນເຊືອກມີກະໂປະຕິດຄາຢູ່ແລ້ວ, ລາວກໍຂຶ້ນຢຽບ, ເອົາມືດຶງເຊືອກໄວ້ ແລ້ວກໍຍ່າງ. ລາວຍ່າງໄປສອງສາມກ້າວແລ້ວກໍຕົກ. ລາວຂຶ້ນຢຽບໃໝ່ ແລະ ຍ່າງຕໍ່ໄປອີກ. ໄປໄດ້ໜ້ອຍໜຶ່ງກໍຕົກອີກ. ລາວຈະຕ້ອງຫັດຍ່າງເປັນເວລາດົນສົມຄວນ ເພື່ອບໍ່ໃຫ້ຕົກຈາກເກີບກະໂປະຄູ່ນີ້. ມື້ໜຶ່ງ, ບຸນຫຼົງໃສ່ເກີບກະໂປະຍ່າງເລາະໄປຕາມແຄມທົ່ງນາບ່ອນເກົ່າ. ລາວຢຽບດິນບ່ອນປຽກເປັນຕົມໄດ້ຢ່າງສະບາຍ. ຂີ້ຕົມບໍ່ຟົ້ງໃສ່ເຄື່ອງນຸ່ງຄືດັ່ງເວລາໃສ່ເກີບແຕະ. ໂຊກດີ, ລາວພໍ້ເປັດນ້ອຍເພື່ອນເກົ່າອີກ. ເປັດນ້ອຍ: ສະບາຍດີອ້າຍ, ບໍ່ເຫັນສອງສາມມື້ ປາກົດວ່າອ້າຍສູງຂຶ້ນຫຼາຍ. ບຸນຫຼົງ: ສູງຂຶ້ນກໍເພາະອ້າຍໃສ່ເກີບກະໂປະນີ້ເດ້. ເຫັນບໍ່ ອ້າຍຍ່າງໄດ້ສະບາຍບາດນີ້. ເປັດນ້ອຍ: ເອີ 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 ແມ່ນໄດ໋ອ້າຍ, ຍ່າງໄວຂະໜາດເລີຍ. ອ້າຍບໍ່ຕົກຈັກເທື່ອຫວາ? ກໍຕົກຢູ່ເປັນບາງເທື່ອ, ກວ່າຊິຍ່າງໄດ້ໄວຂະໜາດນີ້ ອ້າຍຕົກຈົນນັບເທື່ອບໍ່ໄດ້. ເປັດນ້ອຍ: ຊັ້ນຫວາ, ອ້າຍຍ່າງໄດ້ໄວແລ້ວບາດນີ້, ລອງແລ່ນເບິ່ງແມ້. ຈັ່ງໃດກໍໄວປານມ້າແລ່ນພຸ້ນລະ. ບຸນຫຼົງ: ເອີ ເອີ ຊິລອງເບິ່ງ, ລອງແລ່ນເບິ່ງມັນຊິໄວປານໃດ. ບຸນຫຼົງໃສ່ເກີບກະໂປະ ກ້າວຍ່າງໄປໄວຂຶ້ນ ໄວຂຶ້ນ ແລ້ວກໍແລ່ນ. ເປັດນ້ອຍແລ່ນນຳຫຼັງແຕ່ບໍ່ທັນ. ເປັດນ້ອຍຮ້ອງໃສ່ວ່າ: ຖ້າຂ້ອຍແດ່ ຖ້າຂ້ອຍແດ່. ບຸນຫຼົງໄປສະດຸດກ້ອນຫີນລົ້ມລົງ, ເປັດນ້ອຍຈຶ່ງແລ່ນມາທັນ. ບຸນຫຼົງລຸກຂຶ້ນ ແລະ ປັດດິນອອກຈາກເຄື່ອງນຸ່ງ. ເປັດນ້ອຍ: ອ້າຍ ອ້າຍ ເຈັບບໍ່? ບຸນຫຼົງ: ບໍ່ ບໍ່ເຈັບດອກ. ແລ້ວບຸນຫຼົງກໍໃສ່ເກີບກະໂປະແລ່ນຕໍ່ໄປ. ເປັດນ້ອຍແລ່ນນຳຫຼັງໄປບໍ່ຍອມຢຸດ, ແລ່ນໄປໄກເຕີບແລ້ວ ບຸນຫຼົງກໍແລ່ນກັບຄືນມາພ້ອມດ້ວຍເປັດນ້ອຍ. ເມື່ອຍແລ້ວ ບຸນຫຼົງກໍຢຸດເຊົາເພື່ອພັກຜ່ອນ. ບຸນຫຼົງ: ໂອ້ຍ ເມື່ອຍ. ເປັດນ້ອຍ: ຂ້ອຍແຮງເມື່ອຍເພາະຂາສັ້ນ ຈຶ່ງຕ້ອງແລ່ນໄວໆ ແຕ່ກໍຍັງບໍ່ທັນເຈົ້າ. ບຸນຫຼົງ: ເປັດນ້ອຍເອີຍ ໄປຫາແມ່ຊະບາດນີ້ ຈັກໜ້ອຍພັດຫຼົງກັນອີກໄດ໋. ເຈົ້າ, ຂ້ອຍຊິໄປດຽວນີ້, ມື້ໜ້າພົບກັນອີກເນາະ. ບຸນຫຼົງ: ຕົກລົງ. ເລື່ອງບຸນຫຼົງໃສ່ເກີບກະໂປະເປັນທີ່ເວົ້າລືກັນໄປທົ່ວບ້ານ. ເດັກນ້ອຍຫຼາຍຄົນມາຫຸ້ມເບິ່ງເກີບກະໂປະຂອງລາວ. ບຸນຫຼົງບອກວິທີເຮັດເກີບກະໂປະ, ບອກວິທີຫັດຍ່າງໃຫ້ເດັກນ້ອຍທຸກຄົນ. ບໍ່ດົນພວກເດັກນ້ອຍກໍພາກັນຊອກຫາເອົາກະໂປະໝາກພ້າວມາເຮັດເກີບ. ເກືອບວ່າບໍ່ມີກະໂປະເຫຼືອຢູ່ຕາມເດີ່ນບ້ານເລີຍ. ພວກເຂົາມີເກີບກະໂປະຄົນລະຄູ່ ແລະ ພາກັນຫັດຍ່າງ. ມື້ທຳອິດກໍມີຜູ້ເຊ, ມີຜູ້ຕົກລົ້ມ, ແຕ່ພວກເຂົາກໍບໍ່ຍອມເຊົາ, ຄົງພາກັນຫັດຍ່າງດ້ວຍເກີບກະໂປະຕໍ່ໄປ. ໃນທີ່ສຸດ, ພວກເດັກນ້ອຍໃນບ້ານນີ້ກໍໃສ່ເກີບກະໂປະກັນເກືອບທຸກຄົນ. ນອກຈາກຍ່າງແລ້ວ, ພວກເຂົາຍັງແລ່ນອີກ. ພວກເຂົາໃສ່ເກີບກະໂປະແລ່ນເສັງກັນເລື້ອຍໆ. ມື້ໜຶ່ງ, ບຸນຫຼົງ ແລະ ໝູ່ເຈັດແປດຄົນພາກັນໃສ່ເກີບກະໂປະໄປແລ່ນເສັງກັນຢູ່ແຄມທົ່ງນາໃກ້ໆບ້ານ. ເປັດນ້ອຍໄປລອຍຫຼິ້ນຢູ່ແຄມໜອງນຳແມ່. ເມື່ອເຫັນບຸນຫຼົງ, ເປັດນ້ອຍກໍແລ່ນມາຫາ ແລະ ຕົບປີກຊົມເຊີຍ. ບຸນຫຼົງບອກໃຫ້ໝູ່ຮູ້ຈັກກັບເປັດນ້ອຍ. ບຸນຫຼົງ: ອັນນີ້ແມ່ນເພື່ອນຂອງເຮົາ. ເປັດນ້ອຍ: ບະ ເຈົ້າລະເວົ້າອັນນີ້ ເວົ້າວ່າຜູ້ນີ້ຊັ້ນດອກ. ບຸນຫຼົງ: ເອີ ຂໍໂທດ, ຜູ້ນີ້ແມ່ນເປັດນ້ອຍເພື່ອນຂອງເຮົາ. ເປັດນ້ອຍນີ້ແຫຼະທີ່ບອກເຮົາໃສ່ເກີບກະໂປະ. ພວກເດັກນ້ອຍ: ຊັ້ນຫວາ ຊັ້ນຫວາ ຊົມເຊີຍ ຫົວຄຶດເປັດນ້ອຍ. ເປັດນ້ອຍ: ກໍມີແຕ່ບອກເພິ່ນ ສ່ວນຂ້ອຍເອງໃສ່ບໍ່ເປັນດອກ. ພວກເດັກນ້ອຍ ໃສ່ເກີບກະໂປະແລ້ວ ພວກອ້າຍຊິອຸ້ມເອົາເປັດໄປທ່ຽວນຳດອກ. ເປັດນ້ອຍ ແຕ່ບໍ່ໄປໄກເດີ້ ຢ້ານພັດຫຼົງແດ່. ບຸນຫຼົງ ບໍ່ໄປໄກດອກ ວົນວຽນຢູ່ແຄມທົ່ງນີ້ລະ. ມາຕັ້ງຕົ້ນແລ່ນເສັງກັນເທາະ. ເປັດນ້ອຍເປັນກຳມະການຕັດສິນເດີ້. ເປັດນ້ອຍ ເປັນກໍເປັນ. ພວກເດັກນ້ອຍຮຽງກັນເປັນແຖວ ຢືນຢຽບເກີບກະໂປະທຸກຄົນຢູ່ໃນທ່າກຽມພ້ອມ. ເປັດນ້ອຍຕົບປີກສັນຍານການຕັ້ງຕົ້ນເສັງແລ່ນ. ນັກກິລາກ້າວບາດທຳອິດອອກຢ່າງໄວວາ ແລ້ວແລ່ນກະຟຸບກະຟາບ, ມີຜູ້ເຊໄປທາງຂ້າງ, ມີຜູ້ລົ້ມ, ມີຜູ້ຕົກຈາກເກີບກະໂປະ ແລ້ວກໍຢຽບຄືນ ແລະ ແລ່ນຕໍ່ໄປ. ທຸກຄົນພະຍາຍາມແລ່ນໄປໃຫ້ໄວທີ່ສຸດ. ເປັດນ້ອຍກໍແລ່ນໄປນຳຫຼັງຢ່າງບໍ່ຢຸດເຊົາ, ປານວ່າຮ່ວມເສັງແລ່ນກັບໝູ່. ການເສັງແລ່ນເກີບກະໂປະດຳເນີນໄປບໍ່ດົນ, ກໍມີຜູ້ໜຶ່ງແລ່ນໄປຮອດຫຼັກໄຊແລ້ວ. ຜູ້ທີ່ໄປຮອດກ່ອນໝູ່ນີ້ກໍແມ່ນບຸນຫຼົງ. ເປັດນ້ອຍຜູ້ເປັນກຳມະການແລ່ນບໍ່ທັນຮອດຈຸດໝາຍຊ້ຳ, ບຸນຫຼົງໄດ້ແລ່ນກັບຄືນມາອຸ້ມເອົາ ເພື່ອໃຫ້ເປັດນ້ອຍເບິ່ງວ່ານັກກິລາຄົນໃດເປັນຜູ້ຮອດຫຼັກໄຊຄົນທີ່ໂຈກ. ເປັດນ້ອຍເຫັນວ່າບໍ່ມີຜູ້ໃດເສຍໃຈທີ່ບໍ່ໄດ້ທີໜຶ່ງ ແລະ ຜູ້ທີ່ໂຈກກໍບໍ່ເສຍໃຈ. ທຸກຄົນມ່ວນ ແລະ ເມື່ອຍ ແລະ ເວົ້າກັນວ່າຈະເສັງກັນອີກຕື່ມ.